ໄປທີ່ສະຖານທູດອັງກິດປະຈຳລາວ ໄດ້ຮ່ວມກັບກະຊວງກະສິກຳ ແລະ ສິ່ງແວດລ້ອມ ເປັນເຈົ້າພາບຈັດກອງປະຊຸມວຽກງານການປ່ຽນແປງຂອງດິນຟ້າອາກາດ ແລະ ຊັບພະຍາກອນທຳມະຊາດ ໂດຍພາຍໃຕ້ຫົວຂໍ້ທີ່ມີຊື່ວ່າ ການສົ່ງເສີມການເຕີບໂຕແບບຍືນຍົງ ຜ່ານການນຳໃຊ້ ແລະ ການອະນຸລັກຊັບພະຍາກອນທຳມະຊາດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 4 ກຸມພາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເມລານີ ລຸຍບາໂຣ ເອກອັກຄະລັດຖະທູດແຫ່ງສະຫະລາຊະອານາຈັກອັງກິດ ແລະ ອຽກລັງເໜືອ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາທ່ານຜູ້ຕາງໜ້າຈາກອົງການຈັດຕັ້ງສາກົນ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ເປັນເວທີສຳຄັນທີ່ເປີດໂອກາດໃຫ້ທຸກພາກສ່ວນກ່ຽວຂ້ອງ, ບໍ່ວ່າຈະເປັນອົງການຈັດຕັ້ງລັດ, ອົງການຈັດຕັ້ງສັງຄົມ, ພາກເອກະຊົນ ແລະ ຄູ່ຮ່ວມພັດທະນາ ໄດ້ແລກປ່ຽນບົດຮຽນ, ປະສົບການ ແລະ ແນວທາງການຄຸ້ມຄອງຊັບພະຍາກອນທຳມະຊາດ ແລະ ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ເພື່ອພ້ອມກັນສ້າງອະນາຄົດທີ່ມີຄວາມທົນທານ, ສີຂຽວ ແລະ ຍືນຍົງ. ປັດຈຸບັນ, ໂລກກຳລັງປະເຊີນໜ້າກັບສິ່ງທ້າທາຍດ້ານການປ່ຽນແປງຂອງດິນຟ້າອາກາດ ແລະ ສິ່ງແວດລ້ອມທີ່ບໍ່ເຄີຍປະສົບມາກ່ອນ. ບັນຫາການປ່ຽນແປງຂອງດິນຟ້າອາກາດ ບໍ່ແມ່ນໄພຄຸກຄາມໃນອະນາຄົດອັນໃກ້ອີກຕໍ່ໄປ, ແຕ່ແມ່ນຄວາມເປັນຈິງໃນປັດຈຸບັນທີ່ກຳລັງສົ່ງຜົນກະທົບຢ່າງຊັດເຈນຕໍ່ພູມສັນຖານ, ເສດຖະກິດ ແລະ ມວນມະນຸດ. ເພື່ອຮັກສາຄວາມສົມດຸນລະຫວ່າງການເຕີບໂຕທາງດ້ານເສດຖະກິດ ແລະ ການອະນຸລັກປົກປັກຮັກສາທຳມະຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພວກເຮົາໄດ້ຜັນຂະຫຍາຍເປັນກົດໝາຍ ແລະ ນິຕິກຳສະເພາະ ໂດຍອີງໃສ່ມາດຕາ 19 ຂອງລັດຖະທຳມະນູນສະບັບປັບປຸງ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເພື່ອຂັບເຄື່ອນວຽກງານການເຕີບໂຕສີຂຽວ ແລະ ການພັດທະນາແບບຍືນຍົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.